ສະບາຍດີ, ຂ້າພະເຈົ້າ ດາລະວັນ ສຸວັນນະພົງ. ມື້ນີ້ຈະມາແນະນຳການສະໝັກລົງທະບຽນສອບເສັງແບບອອນລາຍ ໂດຍຜ່ານໂທລະສັບມືຖື, ຊຶ່ງຈະມີຂັ້ນຕອນແນວໃດນັ້ນ ໄປຕິດຕາມພ້ອມໆກັນເລີຍ. ເປີດບຣາວເຊີຂຶ້ນມາ ແລ້ວເຂົ້າໄປທີ່ເວັບໄຊ entrance.nuol.edu.la. ຈາກນັ້ນຈະເຫັນໜ້າເວັບສະໝັກລົງທະບຽນສອບເສັງແບບອອນລາຍປາກົດຂຶ້ນມາ. ຖ້າຕ້ອງການສະໝັກ, ກົດປຸ່ມສະໝັກໄດ້ເລີຍ. ຫຼັງຈາກກົດສະໝັກເຂົ້າມາ, ຈະເຫັນໜ້າຈໍສະແດງແບບຟອມການສະໝັກ, ຊຶ່ງປະກອບມີສາມພາກສ່ວນທີ່ຕ້ອງປ້ອນຂໍ້ມູນຄື ສ່ວນທີໜຶ່ງ ຈະເປັນຂໍ້ມູນສ່ວນຕົວ. ໃນສ່ວນນີ້, ຖ້າສັງເກດເຫັນໝາຍດາວສີແດງໃນບລັອກ, ແມ່ນຈະຕ້ອງໄດ້ປ້ອນຂໍ້ມູນໃຫ້ຄົບ. ສ່ວນທີສອງ ຜູ້ສະໝັກສອບເສັງສາມາດເລືອກສາຂາຮຽນລະດັບປະລິນຍາຕີໄດ້ສອງສາຂາຄື ຕົ້ນຕໍ ແລະ ສຳຮອງ. ສ່ວນທີສາມ ສ່ວນນີ້ຈະເປັນສ່ວນຢືນຢັນການສະໝັກ ໂດຍການປ້ອນລະຫັດທີ່ເປັນຕົວໜັງສືສີຟ້າເຂັ້ມລົງໃນບລັອກລະຫັດກວດສອບ ແລ້ວກົດສະໝັກ. ບັດນີ້ເຮົາຈະມາເບິ່ງຂັ້ນຕອນການສະໝັກຕົວຈິງກັນເລີຍ. ເຂົ້າໄປທີ່ Chrome ແລ້ວພິມຄຳວ່າ entrance.nuol.edu.la ແລ້ວຈະເຫັນໜ້າເວັບໄຊ. ເລື່ອນລົງມາຈະເຫັນປຸ່ມສີແດງທີ່ຂຽນໃສ່ວ່າລົງທະບຽນ ແລ້ວກົດລົງທະບຽນເລີຍ. ຫຼັງຈາກນັ້ນຈະເຫັນກົດສະໝັກ. ເລື່ອນລົງມາປ້ອນຂໍ້ມູນທົ່ວໄປ, ໃສ່ຍົດ, ໃສ່ນາງ, ໃນນັ້ນໃສ່ຊື່, ນາມສະກຸນ ແລະກໍຊົນເຜົ່າ, ວັນເດືອນປີເກີດ ໃຫ້ໃສ່ເດືອນກ່ອນເນາະ ແລ້ວຕາມດ້ວຍປີ ແລະກໍວັນທີ. ຈາກນັ້ນໃສ່ເບີໂທ, ເບີຕັ້ງໂຕະ ແລະ ອີເມວ ຖ້າບໍ່ມີກໍບໍ່ໃສ່ກໍໄດ້ເນາະ, ແຂວງເກີດ, ເມືອງເກີດ ແລະກໍບ້ານເກີດ, ຈົບສົກສຶກສາ 2017-2018 ຮຽນຈົບຈາກແຂວງໃດ, ຈົບຈາກໂຮງຮຽນ ແລ້ວມາເລືອກຫຼັກສູດການເຂົ້າຮຽນເນາະ, ລະບົບປະລິນຍາຕີ, ກຸ່ມຫຼັກສູດແມ່ນເລືອກຕາມຄະນະວິຊາ ແລ້ວກໍສາຂາວິຊາ. ແລ້ວແມ່ນກົດແອັດເນາະ, ນີ້ຈະເປັນກຸ່ມຕົ້ນຕໍ. ຫຼັງຈາກນັ້ນເລືອກສຳຮອງ ປະລິນຍາຕີ, ກຸ່ມຫຼັກສູດ, ຄະນະວິຊາ ແລ້ວກໍສາຂາວິຊາ. ແລ້ວກົດແອັດເນາະ, ຈະໄດ້ສອງກຸ່ມຕົ້ນຕໍ ແລ້ວກະກຸ່ມສຳຮອງເນາະ. ແລ້ວມາໃສ່ລະຫັດກວດສອບທີ່ເປັນຕົວໜັງສືສີຟ້າເຂັ້ມເນາະ, ພິມໃຫ້ຖືກ ແລ້ວກົດສະໝັກ. ພຽງເທົ່ານີ້ການສະໝັກແມ່ນແລ້ວແລ້ວເນາະ, ຈະໄດ້ລະຫັດທີ່ເປັນສີຟ້າຢູ່ນີ້ເນາະ, ແຄປໜ້າຈໍໄວ້. ຢ່າລືມເອົາລະຫັດໂຕນີ້ໄປໃຫ້ພະນັກງານເບິ່ງຢູ່ທີ່ສະໂມສອນໃຫຍ່ມະຫາວິທະຍາໄລແຫ່ງຊາດ. ຫຼັງຈາກທີ່ເຮົາປ້ອນຂໍ້ມູນອອນລາຍ ແລະ ໄດ້ລະຫັດລົງທະບຽນມາແລ້ວ, ໃຫ້ນຳເອົາລະຫັດ ແລະ ເອກະສານປະກອບໄປຍື່ນເອົາບັດເຂົ້າຫ້ອງສອບເສັງຢູ່ທີ່ສະໂມສອນໃຫຍ່ ວິທະຍາເຂດດົງໂດກ ມະຫາວິທະຍາໄລແຫ່ງຊາດ, ຊຶ່ງຜູ້ສະໝັກຈະຕ້ອງກະກຽມເງິນຄ່າລົງທະບຽນຈຳນວນ 40,000 ກີບ ແລະ ເອກະສານປະກອບໃນການລົງທະບຽນມີດັ່ງນີ້. ສຳລັບຜູ້ສະໝັກທີ່ຈົບກ່ອນສົກຮຽນ 2017-2018 ແມ່ນຕ້ອງມີ ໜຶ່ງ ສຳເນົາໃບປະກາສະນີຍະບັດຈົບມັດທະຍົມຕອນປາຍ ທີ່ອອກໃຫ້ໂດຍກະຊວງສຶກສາທິການ ແລະ ກິລາ ຈຳນວນໜຶ່ງສະບັບ ພ້ອມສະບັບເດີມມາຢັ້ງຢືນ. ສອງ ຮູບຂະໜາດ 3x4 ຈຳນວນສອງແຜ່ນ, ຮູບຖ່າຍໃໝ່ແມ່ນຈະຕ້ອງຖ່າຍບໍ່ໃຫ້ກາຍ 3 ເດືອນ. ສາມ ສຳເນົາປຶ້ມສຳມະໂນຄົວ ຫຼື ສຳເນົາບັດປະຈຳໂຕໜຶ່ງຊຸດ ແລະ ເອົາສະບັບເດີມທີ່ມີກາແດງມາຢັ້ງຢືນ. ສຳລັບຜູ້ສະໝັກທີ່ຈົບໃນສົກຮຽນ 2017-2018 ແມ່ນຕ້ອງມີ ໜຶ່ງ ສຳເນົາບັດເຂົ້າຫ້ອງສອບເສັງຈົບມັດທະຍົມຕອນປາຍ ແລະ ສະບັບເດີມມາຢັ້ງຢືນ. ສອງ ຮູບຂະໜາດ 3x4 ຈຳນວນສອງແຜ່ນ, ໃຫ້ເອົາຮູບດຽວກັນກັບທີ່ໃຊ້ຕິດບັດເຂົ້າຫ້ອງສອບເສັງຈົບ ມ.7. ສາມ ສຳເນົາປຶ້ມສຳມະໂນຄົວ ຫຼື ສຳເນົາບັດປະຈຳໂຕໜຶ່ງຊຸດ ແລະ ເອົາສະບັບເດີມທີ່ມີກາແດງມາຢັ້ງຢືນ. ສຳລັບຜູ້ສະໝັກທີ່ເປັນພະນັກງານ ແມ່ນຈະຕ້ອງປະກອບມີດັ່ງນີ້: ໜຶ່ງ ສຳເນົາປະກາສະນີຍະບັດຈົບມັດທະຍົມຕອນປາຍ ທີ່ອອກໃຫ້ໂດຍກະຊວງສຶກສາທິການ ແລະ ກິລາ ຈຳນວນໜຶ່ງສະບັບ ພ້ອມສະບັບເດີມມາຢັ້ງຢືນ. ສອງ ຮູບຂະໜາດ 3x4 ຈຳນວນສອງແຜ່ນ, ຮູບຖ່າຍໃໝ່ແມ່ນບໍ່ໃຫ້ເກີນເວລາ 3 ເດືອນ. ສາມ ສຳເນົາສຳມະໂນຄົວ ຫຼື ສຳເນົາບັດປະຈຳຕົວໜຶ່ງຊຸດ ແລະ ເອົາສະບັບເດີມທີ່ເປັນກາແດງມາຢັ້ງຢືນ. ສີ່ ໃບອະນຸຍາດຈາກພາກສ່ວນທີ່ກ່ຽວຂ້ອງໜຶ່ງສະບັບ ແລະ ລາຍລະອຽດເພີ່ມເຕີມແມ່ນໃຫ້ເຂົ້າໄປເບິ່ງຢູ່ທີ່ເວັບໄຊ entrance.nuol.edu.la. ແລະ ໃນຕອນນີ້ຂ້າພະເຈົ້າມາຮອດສະໂມສອນໃຫຍ່ວິທະຍາເຂດດົງໂດກ ມະຫາວິທະຍາໄລແຫ່ງຊາດແລ້ວ ເພື່ອທີ່ຈະແນະນຳການຍື່ນເອກະສານເອົາບັດເຂົ້າຫ້ອງສອບເສັງ. ກ່ອນທີ່ຈະຍື່ນເອກະສານ, ພວກເຮົາຕ້ອງໄດ້ຈ່າຍເງິນຄ່າທຳນຽມໃນການລົງທະບຽນຢູ່ປ່ອງບໍລິການຈ່າຍເງິນ ແລ້ວຮັບເອົາໃບບິນຈາກພະນັກງານຮັບເງິນ ແລະ ນອກຈາກນັ້ນນຳເອົາລະຫັດທີ່ໄດ້ຈາກການສະໝັກແບບອອນລາຍ, ໃບບິນຈ່າຍເງິນ ແລະ ເອກະສານທັງໝົດ ຍື່ນຕໍ່ພະນັກງານຮັບເອກະສານ ເພື່ອກວດສອບຄວາມຖືກຕ້ອງ. ຖ້າຫາກວ່າເອກະສານຄົບຖ້ວນ ແລະ ຖືກຕ້ອງແລ້ວ, ຜູ້ສະໝັກຈະໄດ້ຮັບບັດເຂົ້າຫ້ອງສອບເສັງເລີຍ. ເມື່ອໄດ້ຮັບບັດເຂົ້າຫ້ອງສອບເສັງມາແລ້ວ, ກໍເປັນອັນວ່າຂັ້ນຕອນການສະໝັກລົງທະບຽນສອບເສັງສຳເລັດ. ສຸດທ້າຍ, ໃນມື້ສອບເສັງ, ນ້ອງໆທຸກຄົນຢ່າລືມເອົາບັດເຂົ້າຫ້ອງສອບເສັງມານຳເດີ້, ດຽວຊິບໍ່ໄດ້ເສັງໃດ໋.